ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ມື້ນີ້ກະຊິມາສູບນ້ຳຫົວໜ້າ ຫົວໜ້າໄປຕັດຜົມໃໝ່ໄວ້ພີ່ນ້ອງ ແລ້ວກະເລີຍສະຫຼອງຊິເນາະ ດຽວໃຫ້ແບບກະຕົນກະໂຕເພິ່ນສະອາດສະອ້າງເນາະ. ຍັງບໍ່ທັນອາບນ້ຳຢູ່. ແມ່ນນະ ພໍດີເລີຍເນາະ ອາບນ້ຳເນາະ ສູບສະບູ ແລ້ວກະສູບສະໄລກັນບໍ່? ຮະ? ສະໄລບໍ່ຊິ ໂອ້ຍ ຂໍໂທດ ຂໍໂທດ ສູບແຕ່ສະບູກັບຢາງົວເນາະ. ສະໄລບໍ່ຕ້ອງໃຊ້. ມາ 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 ໃສ່ກະທັງເດ້ຊະ. ກະທັງເນາະ ເຮັດບາດນີ້ ດຽວບໍ່ບາງຂໍໂຕໄປເອົາກະທັງກ່ອນເດີ ພໍ່ແມ່ພີ່ນ້ອງເດີ. ນີ້ນ້ອງປອງ ເອີຍ ນີ້ຫ້ອງນ້ຳ ເອັຟ ເອັຟ ເອັຟ. ນີ້ແມ່ນຄົນນອນແມ່ຂ້ອຍ. ມາແລ້ວ ມາແລ້ວ. ກະປູນີ້ ແລ້ວກະມຸດນ້ຳເລີຍ. ມາ ໂຕ້ງໆ ຂ້ອຍຊິສູບໄປນີ້. ຂ້ອຍກະຢາກເຫັນຄືກັນ ເຈົ້າອາບນ້ຳກາງເວັນນີ້ຊິເປັນຈັ່ງໃດ. ເອົາເຂົ້າມາເລີຍ. ດຽວຂ້ອຍຊິສູບໃຫ້ ສູບໃຫ້ເດີ. ລະວັງມັນລື່ນເດີ. ມັນລື່ນອີກ. ບໍ່ແມ່ນເຈົ້າວາງຢາຂ້ອຍບໍ່ຈັກວ່າ. ຊົງເຈົ້າເດ້. ເຈົ້າຊົງເຈົ້າ. ມັນກົດ ມັນອອກຢູ່ບໍ່ນີ້. ເລິກອີ່ຫຼີເນາະ. ເອົາກະທັງໜຶ່ງພໍບໍ່? ບໍ່ ບໍ່ ເຈົ້າຄືອາບນ້ອຍແທ້ເນາະ. ສອງຖັງເລີຍມື້ເວັນນີ້ ສອງຖັງເລີຍ. ສະແດງວ່າຕອນນັ້ນຮຸກຄັດອອກອີ່ຫຼີເນາະ. ອຶບ ອຶບ ສະອາດເລີຍນະ ສາຍຟ້າບາດນີ້ນະພີ່ນ້ອງ. ອຶບ ໂອ້ຍ ຈັດໄປ ສາຍຟ້າ ອາບໄດ້ເລີຍບໍ່ນີ້? ອ້າວ ຄັບ ແຫ້ງແລ້ວບໍ່ ຊ່ວງມື້ເວັນນີ້ຫະ ມີຫຍັງບໍ່? ມື້ເວັນນີ້ ແຫ້ງແລ້ວ ນີ້ມື້ເວັນນີ້ເນາະ ເພິ່ນນີ້ນະ ເວັນນະ. ເອົາແລ້ວ ຊັກສົບຊັກເສື້ອ. ຊັກເລີຍຊະ. ກະວ່າແມ່ນ ປາ ໂທ້ ຄືຊິເຕັມຮ້ອຍເລີຍນີ້ຮະ. ບໍ່ແລ່ນຊິສູບແທ້ດອກ. ຊິສູບໄວ້ອາບອີກບໍ່? ເບິ່ງຊົງກັບຕີນມັນນີ້ ມັນຊິບໍ່ເຂົ້າກັນແທ້ເນາະ. ອາບບໍ່ນ້ຳ ອາບບໍ່? ໂຢ ຢ່າໄປຫວດໃສ່ກັນເວີຍ. ຊິໄປຫວດໃສ່ບ່າວແກ້ວນະບໍ່ ໄອ້ນ້ອຍ. ເຈົ້າແຫຼະຜູ້ລົດເດ້. ເອົາຈັບ ຈັບກ່ອນ ເຮົາໄປເອົາອັນນັ້ນກ່ອນ ຈັກໜ້ອຍຊິໄປ ເຮັດຊົງຂາປຽກ ຊົງຂາປຽກ. ຕິໂທ້ ຫົດມືໃຫ້ນີ້ ມືເປື້ອນເປີນ. ພໍ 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 ໂອເຄ. ບອກເລີຍວ່າ FC ວ່າເຈົ້າເປັນຄົນຢ້ານນ້ຳແມ່ນອີ່ຫຼີນະ. ຢ້ານຢູ່ບໍ່ນ້ຳຫະ? ບໍ່ຢ້ານ ບໍ່ໄດ້ ຄັນອາບແລ້ວດົນ. ກຳນົດວ່າອາບສາມບວຍ ຫຼື ຮຸກສະບູເລີຍໄດ້ບໍ່? ບໍ່ໄດ້ ບໍ່ໄດ້ນະ. ເຮັດ ຈັ່ງຊັ້ນເລີຍ. ຊົງຜົມນີ້ໄດ້ຢູ່. ຊົງຜົມນາຍບ້ານບໍ່ ວ່ານ້ອງເວົ້ານະ. ແມ່ນຢູ່ນະ. ຈັດໄປ ຈັດໄປ. ເອົານີ້ ສູ້ໂຊໂຮກ່ອນນີ້ຮະ. ໃຫ້ອ້າຍບີບໃສ່ເລີຍບໍ່? ໄຮໄລ ໜຶ່ງ ສອງ ສາມ ພໍ ຕ້ອງໃສ່ຫຼາຍ. ເກົາໆ ອັນນີ້ເດີ ທາງຂ້າງເດີ. ນີ້ໆ ແຖວຂ້າງອັນນະ ແຖວຂ້າງຫູນະ. ແຖວກ້ານຂໍ້ແຖວນັ້ນແຫຼະ. ຄັນວ່າຊິໃຫ້ເພິ່ນອາບນ້ຳແລ້ວແກ່ມາຊົງມາເຊີນີ້ ມັນຊິອັນນັ້ນຍາກທຸກຄົນເນາະ. ຢ້ານມັນຕິດແດງ ເພາະວ່າເດັກນ້ອຍນະ ເດັກນ້ອຍແຫຼະ ເຮົາບໍ່ໄດ້ນຸ່ງຊົງເສື້ອນະ ມັນຊິຕິດແດງເດ້ທຸກຄົນ. ກໍເລີຍວ່າຕ້ອງໃຫ້ເພິ່ນເຮັດແບບຊີ້ເນາະ. ເອົານີ້ ສະບູ ຮຸກໃສ່ກະຕົນກະໂຕແຖວໃນທ້ອງເດີ. ບໍ່ ຮຸກເລີຍ ບໍ່ໄດ້ ບໍ່ ຮຸກເລີຍ. ເສື້ອອ້າຍ ເສື້ອອ້າຍ ບໍ່ເປັນຫຍັງ. ເອົາ ຮຸກເລີຍ ຮຸກເລີຍ ບໍ່ຢ້ານ. ຮະ ຮຸກໃຫ້ເພິ່ນແດ່. ໂອ້ ໂອ້ຍ ມື້ນີ້ບໍ່ ເອົາໄປ ເອົານີ້ອອກໃຫ້ເຮົາແດ່ເລີຍຈ້າ. ຮະ ເຂົາລ້າງມືກ່ອນ. ເປັນຫຍັງແຫຼະ? ເອົາອອກໃຫ້ແດ່ນີ້ ແກ່ອອກໃຫ້ມັນມິດນີ້. ມັນແລ່ນຢູ່ບໍ່ແຫຼະ? ອ້າວ ອາບແລ້ວກໍປີ້ງໄດ້ບັດນີ້ ຊຳລະສະສາງກໍປີ້ງໄດ້ ມັນຊິເປັນຕາກິນຢູ່ບັດນີ້. ເປັນຢູ່ ເຈົ້ານີ້ກະ ແມ່ນຈະບອກ ໄປກິນໄດ້ຢູ່ ນີ້ຄືອຶ່ງນີ້ ກິນໄດ້ເດ້. ອຶ່ງອ່າງ. ເອົ້າ ຫົກເທື່ອ ຫົກເທື່ອ ຫົກເທື່ອຕິ ເອົ້າ ຈະໄດ້ ມັນຊິບໍ່ສະອາດເດ້. ແຖວແຂ້ງແຖວຫາເດ້ ແຖວທາງຫຼັງ ທາງຫຼັງ. ທ້ອງຕຸ້ງ ທ້ອງຕຸ້ງ ອຶ່ງເຜົາ. ເອີ. ອຶ່ງເຜົາທ້ອງຕຸ້ງ. ຮະ. ມັນລວມເລີຍເດີ. ອັນນີ້ ອັນນີ້ ເອີ ໂອ້ ຄັກຫຼາຍ ຄັກຫຼາຍ. ພໍແລ້ວ ກະຊົງເລີຍ ເອົາບໍ່? ຊົງເຂົ້າແຫ້ງ. ເອົານີ້ ເອົາ ອາບໃສ່ເລີຍ. ພໍແລ້ວ. ໂອ້ ແປງຟັນຊະດ້ວຍ. ເອົ້າ ແປງຟັນກໍຄືຊິສຳເລັດແລ້ວພີ່ນ້ອງ. ຍັງຢູ່ໄດ້ ຍັງຊັກເຄື່ອງພຸ້ນ. ຊັກເຄື່ອງອີກ. ປ່ຽນເຄື່ອງ ຄົນມັນໜາວຕອນນີ້. ໂດຍ ໂດຍ ໂດຍ. ເອົາ ຂອບໃຈອ້າຍແກ້ວເດີ. ໂດຍ ສະບາຍດີ. ໂດຍ. ມື້ນີ້ກະແຈ້ງພໍ່ແມ່ພີ່ນ້ອງເລີຍເນາະ ກໍຄືຊິໄດ້ນອນ ໂດຍ. ຢູ່ນຳກັນໄດ້ມື້ນີ້. ກໍຖືວ່າຊິໄດ້ນອນເປັນເພື່ອນກັບນ້ອງໆເດີ ມື້ນີ້ເດີ ໂດຍ ພີ່ນ້ອງເດີ ຢູ່ເຮືອນນ້ອງສາຍຟ້າ. ໂດຍ. ເພາະວ່າກະຫຼາຍມື້ຫຼາຍວັນແລ້ວທີ່ວ່ານັດຊິນອນຢູ່ເຮືອນນ້ອງສາຍຟ້າ ໂດຍ ແຕ່ວ່າບໍ່ມີເວລາ. ມີເວລາເລີຍ. ກະມື້ນີ້ກໍເລີຍສະຫຼະເວລາມານອນ ໂດຍ ເຕັມທີ່ ເຕັມທີ່ເລີຍ. ເພາະວ່ານ້ອງໆເພິ່ນກະເດີນທາງມາແຕ່ພຸ້ນແຫຼະ ໂດຍ ເມືອງຊົນ ພີ່ນ້ອງເອີຍເນາະ. ໂດຍ. ກະມາຫານ້ອງສາຍຟ້າ ແລ້ວກະບັງເອີນມາພົບກັບບ່າວແກ້ວອີກເທື່ອໜຶ່ງ. ໂດຍ. ກະເລີຍນອນເປັນເພື່ອນກັນ. ໂດຍ. ເນາະ ແລ້ວກະມື້ອື່ນເຊົ້າກະຊິຈາກກັນໄປ. ໂດຍ. ແລ້ວກະບ່າວແກ້ວກະຊິໄດ້ເມືອທາງພຸ້ນແຫຼະ. ໂອ້. ສຳລັບຕອນແລງມື້ນີ້ກະຊິໄດ້ຢູ່ທີ່ເຮືອນນ້ອງສາຍຟ້າວ່າຊັ້ນ ພີ່ນ້ອງເອີຍ. ໂດຍ. ກະນອນເປັນເພື່ອນກັບນ້ອງສາຍຟ້າວ່າຊັ້ນ. ໂດຍ ໂດຍ ອົບອຸ່ນເພິ່ນໜ້ອຍເນາະ. ໂດຍ. ອົບອຸ່ນ ເພາະວ່ານ້ອງເພິ່ນກະຂາດເຂີນ ໂດຍ ດ້ານຜູ້ໃຫຍ່ແດ່. ໂດຍ. ເນາະ ກະເລີຍມາອົບອຸ່ນເພິ່ນແດ່. ໂດຍ. ກະຊອກຫາກິນ ພີ່ນ້ອງເອີຍ ຫາກະມາແຕ່ຊອກກິນແລງ ພີ່ນ້ອງເອີຍ ຂຸດກະປູ ໂດຍ ກະໄດ້ກົບໂຕໜຶ່ງ. ໂດຍ. ເນາະ ແລ້ວກະບ່າວແກ້ວກະຈຶ່ງພານ້ອງໆໄປຫາ ຫາຢູ່ຫາກິນເນາະ. ຄັນຊື້ກໍບໍ່ໄຫວ. ບໍ່ໄຫວແຫຼະ ທຳມະຊາດເນາະ. ແບບທຳມະຊາດ ບ້ານ ໂດຍ ບ້ານນອກເຮົານີ້ແຫຼະ ພີ່ນ້ອງເອີຍເນາະ. ຊື້ໄດ້ບໍ່ມີເງິນ. ໂດຍ. ຊື້ບໍ່ມີເງິນບໍ? ປົກກະຕິກະນ້ອງສາຍຟ້າແຫຼະຜູ້ເປັນ ເຈົ້າບ້ານ ເຈົ້າບ້ານ ເຈົ້າບ້ານເຈົ້າຖິ່ນແລ້ວ. ເອີ. ແມ່ນນ້ອງສາຍຟ້າ. ໂດຍ ຂອບໃຈ. ໂດຍ ນີ້ພໍ່ແມ່ພີ່ນ້ອງ ເອົາ ຫຼັງຈາກທີ່ເພິ່ນອາບນ້ຳອາບໃນແລ້ວ ມີແມ່ນເຮົາບອກແລ້ວນີ້ ເອີ ສາຍຟ້າເຈົ້າຕ້ອງຊັກເຄື່ອງຊັກຂອງເດີ. ອັນນີ້ຄືເພິ່ນແບບເຮັດ ເຄີຍຊັກແບບນີ້ບໍ່ແຕ່ເກົ່າ ອາບນ້ຳຫະ? ເອີ ຕັ້ງແຕ່ຊຸມອ້າຍບໍ່ເຄີຍມາກໍເຮັດແບບນີ້ແມ່ນບໍ່? ອາບນ້ຳແລ້ວກໍຕ້ອງຊັກເຄື່ອງແມ່ນບໍ່? ເອົາ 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 ໂອ້ໂທ້ ຖືວ່າເຈົ້າກໍເປັນຄົນຂະຫຍັນເດ້ນີ້ເນາະ. ຫາໄດ້ແປັບໜຶ່ງ ໄປປ່ຽນເຄື່ອງກ່ອນເດີ. ຮະ ປ່ຽນເຄື່ອງແລ້ວຊິມາຊັກໃໝ່ບໍ່? ມັນຮ້ອນຢູ່ບໍ່ລະແຖວແຂນນະ? ຮ້ອນເນາະ. ເອີ. ໜາວຈົນຊິແຂງເລີຍ. ໜາວຈົນຊິແຂງເລີຍ. ໄປປ່ຽນຢູ່ໃສລະບາດນີ້? ເອົ້າ ເສື້ອເຮົາຍັງວ່າ ຈັ່ງໃດ ແລ້ວແຫຼະນີ້ຮະ. ແລ້ວເບິດແລ້ວ. ເອີ. ໜາວຈົນຊິແຂງ. ເອີ ໜາວຈົນຊິແຂງ. ດຽວອ້າຍຊິຖ້າຢູ່ນີ້ເດີ. ແຜໄດ້ມີແລ້ວແຜຮະ? ຍັງ. ຮະ ເດ້ແຜອ້າຍເດ້. ມີແລ້ວ. ແຕ່ວ່າຊັກໃຫ້ຂ້ອຍໄດ້ແຫຼະ. ໄປຖ້າຊື່ ໆ ຈະເອົາມາຊັກໃຫ້ຂ້ອຍໄດ້ແຫຼະ. ເອີ ໂອເຄ ແຕ່ຂ້ອຍມີເຢາະລັງແກເຈົ້າເດ້ເນາະ ຊິໃຫ້ຊັກເຄິ່ງຫຼືບໍ່ມີເນາະ. ອ້າວ ບໍ່ເປັນຫຍັງ ເພິ່ນກໍຊັກ. ຮະ ໂອ້ຍ ຂະໜາດນັ້ນເລີຍ. ເຈົ້າຄືເຮັດກັບຂ້ອຍແບບນີ້? ເທື່ອໜ້າກໍຊິບໍ່ຖືມາແລ້ວ. ເອົາ ກໍຄືມື້ພຸ້ນແຫຼະ ຈັ່ງຊິໄດ້ຊັກ ອັນນີ້ກໍໄດ້ເນາະ. ເຈົ້າ ເຮົາຊິຊັກໃຫ້ດອກ. ອັນນີ້ອ້າຍປະມານສອງສາມມື້ແລ້ວນະ ບໍ່ໄດ້ຊັກນີ້ ໄປນອນຢູ່ບ້ານໂນນແດງກໍສອງສາມຄືນພຸ້ນ ພີ່ນ້ອງເອີຍ. ເອົາ ດຽວຈະປ່ຽນເຄື່ອງໝາຍໄວເດີ ມື້ນີ້ເດີ. ໂອ້ ຊິເຮົາປ່ຽນຢູ່ຫັ້ນເລີຍບໍ່? ພຸ້ນ ບ່າວນົງກຳລັງມາ ພໍ່ແມ່ພີ່ນ້ອງ. ເອົາ ດຽວມາທັກທາຍກັນ ທັກທາຍກັນເດີ ພໍ່ແມ່ພີ່ນ້ອງເດີ. ຕັດແລ້ວ. ເອົາ ທັກທາຍສະບາຍດີກັນ ສະບາຍດີ ສອງໜຸ່ມເນາະ. ມື້ນີ້ຊິໄດ້ສາມັກຄີກັນນອນຢູ່ບ້ານນ້ອງສາຍຟ້າເດີ ມື້ນີ້. ໜຸ່ມນານອນໜາວ. ໜຸ່ມນານອນໜາວ. ໜາວກໍໜາວຍາມນີ້ເນາະ. ໜາວ. ເອົາ ຖາມຄວາມຮູ້ສຶກແດ່ ມາເຫັນກັນນີ້ ຮູ້ສຶກວ່າແນວໃດເນາະ? ດີອົກດີໃຈ ໂດຍທີ່ເວົ້າບໍ່ຖືກ ມັນຢູ່ໃນໃຈ ເວົ້າບໍ່ຖືກ ອະທິບາຍບໍ່ອອກ. ອະທິບາຍບໍ່ໄດ້ເນາະ. ໃນໃຈເປັນແນວໃດ? ດີໃຈ ປຶ້ມປີຕິ. ໂດຍ. ປຶ້ມປີຕິ. ແມ່ນ ອະທິບາຍບໍ່ຖືກ ຄືປຶ້ມປີຕິ. ສຳພາດກ່ອນບໍ່? ບໍ່. ສຳພາດກ່ອນບໍ່? ສຳພາດເລີຍ. ສຳພາດບໍ່? ຮູ້ສຶກຈັ່ງໃດ? ຮູ້ສຶກດີໃຈ ແລະ ຕື່ນເຕັ້ນທີ່ ໂດຍ ມາເຈີນ້ອງໆທີ່ເດີນທາງມາແຕ່ໄກ ກະ ໂດຍ ພູມໃຈ. ມີຫຍັງຕໍ່? ຊຸມເຮົາກໍພູມໃຈຄືກັນເນາະ ນ້ອງເນາະ. ກໍດີໃຈ ໂດຍ ທີ່ມີອ້າຍຕ້ອນຮັບຂັບສູ່ແບບບໍ່ຕ້ອງ ເພິ່ນວ່າຈັ່ງໃດແຫຼະ ກັນເອງ. ກັນເອງ. ໂດຍ. ແມ່ນ ແມ່ນແຫຼະ ກັນເອງ. ໂດຍ. ເຖິງຊິວ່າສະບາຍໆ ເຮົາເປັນເດັກໃໝ່ນ້ອງໃໝ່ ໂດຍ ເພິ່ນກໍຍິນດີຕ້ອນຮັບແບບຄືກັບຄົນຮູ້ຈັກກັນພັນ ຫຼາຍປີເນາະ. ໂດຍ. ໂດຍທີ່ບໍ່ໄດ້ຮູ້ຈັກນິໄສໃຈຄໍມາກ່ອນ ແລ້ວກໍບໍ່ໄດ້ຮູ້ເບື້ອງຫຼັງເບື້ອງໜ້າ. ໂດຍ. ແຕ່ວ່າເມື່ອມາເຫັນກັນແລ້ວ ເພິ່ນວ່າເປັນຍ້ອນບຸນ. ໂດຍ. ນີ້ແຫຼະເພິ່ນວ່າ ຄົນບຸນມາພໍ້ກັນ ສິນສະເໝີກັນ ຢູ່ນຳກັນ ກໍເລີຍແບບ ສະບາຍໃຈເນາະ. ສະບາຍໃຈ ເຂົ້າກັນໄດ້ງ່າຍ. ໂດຍ ພີ່ນ້ອງ. ໂດຍ. ຖ້າສິນບໍ່ສະເໝີກັນນີ້ ເຫັນໜ້າກັນກະ ສິນຫຍັງ? ສິນທຳ ສິນທຳ. ນີ້ແຫຼະ. ໂດຍ ພໍ່ແມ່ພີ່ນ້ອງເອີຍເນາະ ກະທາງບ່າວແກ້ວກະໃຜກະຕ້ອນຮັບສະເໝີຄືກັນເນາະ ພີ່ນ້ອງເນາະ. ໂດຍ. ກະບໍ່ເຄີຍຄຽດວ່າຜູ້ໃດ ແລ້ວກະບໍ່ເຄີຍວ່າຈຳກັດວ່າຈຳແນກຜູ້ນີ້ເປັນແບບນີ້ ແບບນີ້ ບໍ່ມີເນາະ ພີ່ນ້ອງເອີຍເນາະ. ໂດຍ. ທາງບ່າວແກ້ວກະຍິນດີຕ້ອນຮັບສະເໝີ. ໂດຍ. ໃຜກະຢ່າ ໂດຍ ກະ ໂດຍ ຮູ້ຈັກຕ່ຳຮູ້ຈັກສູງຄືກັນເນາະ ພີ່ນ້ອງເນາະ. ໂດຍ. ກະອາຍຸສ່ຳກັນກະເວົ້າໄປໜ້ອຍໜຶ່ງ. ໂດຍ. ພີ່ນ້ອງເອີຍເນາະ ກະທັງສອງໃຫຍ່ອ້າຍເພິ່ນກະ ເຮົາກະເຄົາລົບໄປໜ້ອຍໜຶ່ງເນາະ. ໂດຍ. ພີ່ນ້ອງເນາະ. ໂດຍ. ກະບໍ່ກ້າເຮຮານຳເພິ່ນ. ໂດຍ. ກະແຕ່ເຮົານີ້ກະອາຍຸກະໄລ່ເລ່ຍເນາະ ພີ່ນ້ອງເອີຍເນາະ. ໂດຍ. ກະເລີຍເຮຮາໄດ້ຢູ່ເນາະ ພີ່ນ້ອງ. ໂດຍ. ເລັກໆນ້ອຍໆ ກະບໍ່ຕ້ອງເຮຮາໃຫ້ມັນເກີນເນາະ. ໂດຍ. ເກີນຂອບເຂດກໍບໍ່ໄດ້ເນາະ. ໂດຍ. ແມ່ນແຫຼະ. ເພາະວ່າເຮົາຊິຮັກແພງກັນ ໄປນຳກັນ ສູ້ນຳກັນເນາະ. ໂດຍ. ພີ່ນ້ອງເອີຍເນາະ ກະທາງບ່າວແກ້ວກະທາງເງິນເດືອນຍັງບໍ່ໄດ້ເດີ ພີ່ນ້ອງເດີ ກະ ໂດຍ ຍັງສູ້ໆຢູ່. ສູ້ໆ ໂດຍ ສູ້ໆ ພິນ ແລ້ວກະ ໂດຍ ບ່າວແກ້ວຍັງຊິເດີນທາງໄປຫາທາງບ້ານນ້ອງໆຢູ່. ໂດຍ. ຍິນດີຕ້ອນຮັບ. ຍິນດີຕ້ອນຮັບສະເໝີ. ຍັງອີກມື້ໜຶ່ງ ແລ້ວກະຊິໄປຢູ່ເນາະ. ໂດຍ ໂດຍ. ແລ້ວກະທາງສະພາບແມ່ໃຈດີເພິ່ນບໍ່ສະບາຍດຽວນີ້ ຍັງຢູ່ໂຮງໝໍ. ໂດຍ. ໂດຍ ກະເພິ່ນກໍຍັງບໍ່ໃຫ້ຄຳຕອບວ່າຊິເປັນແນວໃດການເດີນທາງ ແລະ ເພິ່ນຊິມີການໃຫ້ຕື່ມນ້ຳມັນເລັກໆນ້ອຍໆຫັ້ນນະ ແລ້ວກະ ທາງວ່າເພິ່ນວ່າອອກກ່ອນກະດີຄືກັນ ເຮົາກະຊິອອກໄປກ່ອນເນາະ. ໂດຍ ໂດຍ. ບໍ່ມີບັນຫາເລື່ອງເງິນເນາະ. ໂດຍ. ແຕ່ວ່າບັນຫາແຕ່ນ້ຳໃຈ ເພາະວ່າເຮົາໄປກະຢາກເພິ່ງອາໄສເນາະ. ໂດຍ. ທີ່ບ້ານເນາະ ເນາະ. ໂອເຄເນາະ ພີ່ນ້ອງເອີຍ. ໂດຍ. ຮັກແພງຄືກັນ ສູ້ໆ. ໂດຍ ສູ້ໆຄືກັນ ໃຫ້ກຳລັງໃຈ ໂດຍ ເຊິ່ງກັນແລະກັນ. ອ້າວ ພໍ່ແມ່ພີ່ນ້ອງ ດຽວໄປຫາອັນຫົວໜ້າເພິ່ນອີກກ່ອນ. ຫົວໜ້າອາບແລ້ວ. ໂດຍ ໂດຍ. ປ່ຽນຊຸດຕົວເກົ່າ ເອີຍ ບໍ່ແມ່ນ ປ່ຽນຊຸດຕົວໃໝ່ເດີ. ແລ້ວລະບໍ່ນີ້ຮະ? ເນາະ ປ່ຽນຊຸດຕົວເກົ່າບໍ່? ຕົວໃໝ່. ໂອ້ ຕົວໃໝ່. ຕົວໃໝ່ເນາະ. ໄປຊະ ໄປຊັກເຄື່ອງໃຫ້ມັນແລ້ວເສຍຊະເນາະ. ໄປຊະ ຊັກຜ້າໄວ້. ຢ້ານແບບວ່າ ສູ້ໆ ມັນບໍ່ແຫ້ງມື້ອື່ນເດ້. ແຫ້ງ. ຮະ ມື້ອື່ນພັດຊິໄດ້ເດີນທາງປະກັນແຕ່ເຊົ້າອີກເດ້ ພໍ່ແມ່ພີ່ນ້ອງເນາະ. ເຮົາກໍລໍຮັບຊົມເບິ່ງກິດຈະກຳແຕ່ລະມື້ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ນີ້ໆໆ ເອົາ ສາຍຟ້າ ລຸຍໆໆໆ ຊັ້ນນະ. ສາຍຟ້ານີ້ເປັນຄົນຂະຫຍັນນະ ພໍ່ແມ່ພີ່ນ້ອງເອີຍ ເຫັນບໍ່? ຂະຫຍັນດຸໝັ່ນ. ເປັນຫຍັງອັນນີ້? ບ້ານເນາະ. ເຈົ້າຊັກແລ້ວເຈົ້າປະໄວ້ນີ້ກໍໄດ້ເດີ ດຽວອ້າຍຊິສູບໃຫ້ເລີຍ. ຈັກໜ້ອຍກ່ອນເນາະ ຈັ່ງສູບເນາະ. ເຈົ້າຊັກແລ້ວເຈົ້າເອົາປະໄວ້ນີ້ແຫຼະ ອ້າຍຊິສູບໃສ່ກະຖັງເລີຍ. ໂອ້ ບຸນບັ້ງໄຟອີກແລ້ວເນາະ ໃກ້ຊິຮອດແລ້ວຕິນີ້. ບຸນບັ້ງໄຟເດືອນ 6. ເອົາສະໄລ. ມັນຊິອໍຢູ່ບໍ່ນີ້ຫົວໜ້າ? ຕ້ອງໃຊ້ຜູ້ລົດຖູນຳເນາະ. FC ວ່າອັນສາຍຟ້ານຸ່ງເສື້ອໂຕເກົ່າວ່າຊັ້ນ. ອັນນີ້ເພິ່ນປ່ຽນໃໝ່ແລ້ວເດີ ເພິ່ນຊັກເຄື່ອງໂຕນັ້ນເພິ່ນຍັງມີແຮງນະ ເບິ່ງແລ້ວກະ ອັນນັ້ນເພິ່ນຊັກໂຕນີ້ແລ້ວກະເພິ່ນປ່ຽນໃໝ່ແລ້ວບັດນີ້. ນີ້ເສື້ອໂຕເກົ່າຫັ້ນນຸ່ງເວັນເດ້. ຈະຊັກຄູ່ມື້ແບບນີ້ເດີຫຳເດີ ເພາະວ່າເຂົາຈະຊັກຄູ່ມື້ແລ້ວເຄື່ອງມັນຊິສະອາດເດ້. ສະອາດແລ້ວກະເຮົາກໍຊິບໍ່ເປັນຕຸ່ມເປັນຕໍເດ້. ບາງຄົນເຂົານຸ່ງບໍ່ມັກອັນແບບປ່ຽນນະນະ ແລ້ວຢ້ານເປັນຕຸ່ມເປັນຂັນເດ້. ນີ້ໂສ້ງນີ້ກໍຍັງບໍ່ທັນໄດ້ນຸ່ງ. ຍ່ອງເຊື່ອຫັ້ນເລີຍແຫຼະຫຳ ຍ່ອງເຊື່ອນ້ຳນະ. ນຸ່ງຊັກແລ້ວ ແລ້ວຍັງບໍ່ທັນໄດ້ນຸ່ງໂສ້ງ. ກໍຊັກໃໝ່ເນາະ ບໍ່ເປັນຫຍັງ. ພີ້ ບາດແລ້ວເຮົາໄປຕາກຢູ່ທາງຂ້າງເບິ່ງມັນແຮງໆຫັ້ນເດ້ ມັນຈັ່ງບໍ່ຕົກນ້ຳຂີ້ຕົມ. ຄັນໄປຕົກນ້ຳຂີ້ຕົມນະ ໂອ້ ແຕ່ຊິໄດ້ຊັກໃໝ່ຕະຫຼອດແລ້ວບໍ່ໄດ້ໃຊ້ແຫຼະ. ຖ້າມັນແຮງກໍເຮົາໄປເກັບໄວ້ເນາະ. ເສື້ອຄັນສາມນີ້ກໍໄດ້ຫະ ມັນຍັງບໍ່ເປື້ອນກະບວຍ. ບ້ານເຈົ້າເອີ້ນວ່າໃດ ກະບວຍບໍ່? ໂອ້ ໄດ້. ໂອ້ນະ ບ້ານຂ້ອຍເອີ້ນກະໂບຍຊີ້ ແລ້ວກໍຕ່າງກັນເນາະ. ແຕ່ລະຊົນເຜົ່າ ແຕ່ລະໝູ່ບ້ານນີ້ທຸກຄົນເອີຍ ຂ້ອຍກໍແປກຢູ່. ຄັນຢູ່ໄທນີ້ເພິ່ນກໍຊິເອີ້ນແນວໜຶ່ງອີກດາວ່ານີ້ ເພິ່ນເອີ້ນວ່າແນວໃດກໍ ໂອ້ບໍ່? ຂັນບໍ່? ກະລະມັງ ຄັນຊາມ. ແມ່ນລະ ກະລະມັງ. ນ້ອງເຄີຍເວົ້າຢູ່ເດ້. ເຮົາ ກະລະມັງມັນແນວຊີ້ເນາະ. ມາກໍດາວທຽມມາໄລ່ມັນບຶກໆ. ບໍ່ເຄີຍໄລ່ມັນເທື່ອໜຶ່ງເລີຍ. ມັນກວນເຮົາ. ໄລ່ກັນນີ້ເນາະ ໄລ່ຢອກກັນນີ້. ເອົາ ຍ່ອງ ຍ່ອງ ຍ່ອງຄັບ. ເຈົ້າຕ້ອງຍ່ອງແບບນີ້ ເຈັດ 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 ເຈັດ. ລອງດູ. ຈັ່ງຊັ້ນແຫຼະ. ຢ້ຽມ. ຄັນຊົງຢີນກໍເອົາບຸລົດຖູໆ. ຊົງຢີນແລ້ວມັນແຮ່ງຕິດຄັກຂີ້ຕົມ. ຕິດຄັກແລ້ວມັນບໍ່ຢາກອອກ ຄັນເຮົາບໍ່ເອົາບຸລົດຖູອີ່ຫຼີລໍເນາະ. ເພາະຄັນແຊ່ນ້ຳຄ້າງຄືນມັນຊິອອກໄວ. ອອກໄວ. ຄັນມັນເປັນຂີ້ຕົມມາເດ້ເນາະ. ແລ້ວມັນຊິເປື່ອຍຄຸອອກໂລດ. ມື້ນີ້ກໍດີໃຈຢູ່ບໍ່? ເຂົາ ບ່າວແກ້ວ ບ່າວນົງ ບ່າວບ່າງໄດ້ມານອນໂຮມມື້ນີ້. ໂດຍ. ເພິ່ນຊິຈັດເມນູອີ່ຫຍັງເດ້ສູ່ກິນເດ້ມື້ນີ້? ໃຜ? ເຈົ້າຫັ້ນແຫຼະ. ປົ່ນກະປູເນາະ. ຈັບກົບ. ປົ່ນກົບ. ໄປຫາກິນກະໝານເດ້ ພໍ່ແມ່ພີ່ນ້ອງ ມື້ນີ້ນະ. ກະເຫັນແບບອັນ ເພິ່ນອັນນັ້ນນະ ເພິ່ນດຸໝັ່ນໃນການຫາຢູ່ຫາກິນ ອັນນີ້ແຫຼະນີ້. ນ້ອງເພິ່ນນະເນາະ ສູ່ເຮົາກໍຄືຊ່ອຍກັນ ກໍຄືສູບນ້ຳເນາະ. ບາງທີກໍສູ່ເຮົາມາກໍນ້ອງເພິ່ນກໍເມື່ອຍ ກໍສູ່ເຮົາກໍບໍ່ກ້າລົບກວນເພິ່ນ ຄືສູ່ເຮົາກໍໄດ້ຊ່ອຍເລັກໆນ້ອຍໆແຫຼະ. ເວັນເຮົາກຳລັງຕັດຜົມ ເຮົາກຽບຫຼັບ. ຮ້ອນແຮງ. ມັນເຢັນບໍ່? ເພິ່ນເປີດແອເນາະ ເຂົ້າໄປຫັ້ນເນາະ. ໂດຍ. ເປີດແອເຢັນຄັກ. ບໍ່ແມ່ນມີເງິນບໍ່ຈັກຢູ່ຖົງນີ້? ບໍ່ມີນະ. ບໍ່ມີນະ. ລຸງຈະບອກວ່ານ້ອງໄດ້ 50 ພັນ. ອັນໄດ້ 10 ພັນກີບ. ກໍເລີຍຖື ບໍ່ໄດ້ຖືໄວ້ນຳເອງ. ລົງຈັບກົບມັນໄດ້. ໂອ້ ຈັບເຂົ້າໄປແລ້ວເຫັນໂລດແມ່ນບໍ່? ຄັກຢູ່ວ່າຊັ້ນ. ຊົງຕົວນີ້ເປັນຊົງຢີນເນາະ. ໂດຍ ຊົງຂາຍາວ. ເອົາ ເອົາ ເປື້ອນນີ້ ເປື້ອນອີກແລ້ວຫະ. ຢ່າມັນຕົວນັ້ນ ດຽວມື້ອື່ນເຈົ້າຈັ່ງຊັກໃໝ່. ມັນມີຊົງໃຫ້ນຸ່ງແລ້ວ ນອນຕອນມຸງກວບຄືເກົ່າບໍ່? ມັນຈະເອົາ ກໍຊິເອົາມຸງເຮົາອອກມານະ. ວ່າບໍ່ເອົາອອກກໍຢ່ານະ ອ້າຍຂີ້ຄ້ານຢາກກູ້ຫັ້ນ. ກູ້ໄປແລ້ວບັດນີ້. ງ່າຍໆ ແລ້ວເຮົາເຮັດແລ້ວບ່ອນກູ້ງ່າຍສຸດ. ແລ້ວເຮົາເອົາຕົວກາງນັ້ນອອກ ເຮົາໃຫ້ມັນນ້ອຍລົງ. ແລ້ວກໍພັບເຂົ້າເລີຍເນາະ. ໂດຍ. ເອົາແຕ່ຕົວກາງອອກເນາະ. ເຮົາເອົາຕົວທາງພື້ນອອກ ຕົວກາງຈັບທາງເທິງນະ ແລ້ວເຮົາກໍສົບໃສ່ທ່ອນດຽວນະ. ແລ້ວກໍດຶງອອກມາໄດ້ເລີຍເນາະ. ໂດຍ. ເຮົາບໍ່ຕ້ອງ ມັນກໍພໍດີກັນເລີຍ ບໍ່ຕ້ອງໄປແກະອອກໝົດເນາະ. ໂດຍ. ເອົາແບບນັ້ນກໍໄດ້ ເອົາ ມັນງ່າຍ ແລ້ວກໍເຮົາເອົາອອກມາ ຍຸງຈັ່ງບໍ່ກິນເນາະ. ຍັງກິນ ແລ້ວຍັງກິນກັນ. ພໍດີແລ້ວ ຕື່ນມື້ເຊົ້າມາເປັນໄຂ້ຍຸງ. ບິດ ບິດເລີຍ ບິດເລີຍ. ນຸ່ງກວ່າມັນມີອັນດຽວ ແກ້ວ ມັນມີສອງອັນ ບໍ່ແກ້ວນອນ. ອຶບ ອຶບ ພໍ ດຽວໄຫຼນ້ຳກ່ອນບາດຊິ. ອຶບ ພໍບໍ່? ອຶບ ນິ້ວມື ນິ້ວມື. ບິດເລີຍເຈົ້າ ບັດນີ້ບິດ. ເອົາ ບິດມາ. ເອົາ ອ້າຍຊິຈັບ ອ້າຍບິດບໍ່ໄດ້ເລີຍ. ມາ ຈັບຂ້າງນີ້ເຈົ້າ. ເຮົາຊິໄປ. ພໍ ພໍ ເດີ ຕອນນີ້ສົ່ງຍ້ອງຟັນ. ດເອງ ມັນປັ່ນບໍ່ໄດ້. ເອົາເປັດເນາະ ເຈົ້າກໍໄດ້. ແມ່ເອົາ 300 ໜຶ່ງ ຈັກເມື່ອກີ້ເຮົາເກົ້າເສັ້ນ ເອົາໄປເປີດກະໂປງ. ເປັນເລກເກົ້າຂອງເຮົາ ເຈົ້າໄດ້ເອົາແປດ. ໃຜຢືມແບັດເຈົ້າໄວ້ຂອງຂ້ອຍຕິ ເນັດກໍຊ້າ ຄລິບກໍລົງຊ້າ. ເຮົາເຕີມ 50 ເດ້ ມັນກໍເລີຍແຮງ. ເປັນຫຼາຍເດືອນເນາະ. ເຂົາບອກເຕີມ 10,000 ມັນຊິຄ່ອຍ. ເນາະ ນີ້ແຫຼະທຸກຄົນເອີຍ ເປັນກຳລັງໃຈໃຫ້ກັນເນາະ ເອົາຄຳໂຄສະນາເດີ. ດຽວນ້ອງເພິ່ນຊິໄປຕາກເຄື່ອງຕອນນີ້ເນາະ ປ້າບັງກໍຊິໄປໃຫ້ເບິ່ງນຳກັນວ່ານ້ອງເພິ່ນຕາກແບບໃດ ເຮັດແບບໃດນະ. ຕອນນີ້ເຂົາວ່າບິດບໍ່ໄດ້ກໍຕາກເລີຍກໍໄດ້ ມື້ອື່ນມັນແຫ້ງດອກ. ໄປໆ ເພິ່ນວ່າໄປຕາກໃສ່ນ້ຳໝາກຈັບ ມັນຈັ່ງແຫ້ງໄວ ເພິ່ນວ່າ. ລົມພັດແຮງໆ ມັນຊິເກາະໄວ້. ມັນຊິຕົກນະ. ເຜົາເຮືອນບໍ່ ກຸນເລີຍ. ຫຶ ໂອ້ ເພິ່ນຈຶ່ງເບິ່ງຢູ່ເນາະ. ໂອ້ ເປັນໄດ້ຄືຮ້ອງອັນນີ້ແທ້ ເລັກແມວບໍ່ພຸ້ນນະ? ນີ້ ງຽບເລີຍ ຖາມວ່າເລັກແມວບໍ່ນະ ງຽບເລີຍ. ຕາກໃສ່ນີ້ເລີຍ. ອັນນີ້ເສື້ອໃຜຊະ? ເສື້ອບຸນທຸຍ. ເສື້ອຄັນຍາວຮອດຕົວດຽວນີ້. ບາງຄົນນະ. ຄົນຍາວເນາະ. ເຮົາບອກວ່າບໍ່ສັບອອກ. ຈົ່ງໄວ້ອີກ ເຂົ້າໄປອ້າຍນີ້ຕັດສັ້ນເລີຍ. ສ່ວນຫຼາຍມັກຕັດຊົງສັ້ນ. ລາວວ່າສັບອອກວ່າທາງໜ້ານີ້ ລາວວ່າສັບອອກທາງຫຼັງ. ທາງເທິງນີ້ມັນຍາວເລີຍ ເຮົາກໍເລີຍໃຫ້ລາວສັບໄປ. ຊິໝົດແລ້ວບໍ່ນີ້? ຖ່າຍ ໝົດລະ ຕົວສຸດທ້າຍ. ເຈົ້າສູບນ້ຳບໍ່ໄຫວ. ໂອ້ຍ ເອົາ ທ້າຍສຸດແລ້ວ ນ້ອງສາຍຟ້າ ໂດຍ ຢູ່ດີມີແຮງເດີ ນ້ອງສາຍຟ້າ. ຝາກມາກົດຕິດຕາມຊ່ອງບ່າວບັງໃໝ່ເດີ. ໂດຍ ຝາກມາກົດໄລກົດແຊໃຫ້ບ່າວບັງນຳ. ໂດຍ ຝາກເປັນກຳລັງໃຈໃຫ້ບ່າວບັງນຳເດີ. ໂດຍ ຂອບໃຈເດີ. ໂດຍ ຂອບໃຈ FC ນ້ອງສາຍຟ້າທຸກຄົນ ພໍ່ແມ່ພີ່ນ້ອງເອີຍ. ເອົາ ວິດີໂອໜ້າພໍ້ກັນໃໝ່ ຄລິບນີ້ບ່າວບັງລ່ຳລາເດີ ພໍ່ແມ່ພີ່ນ້ອງເດີ. ຢູ່ດີມີແຮງ ສະບາຍດີຄັບ. ໂດຍ.